ນີ້ທຸກຄົນມາເກັບກະຖິນກ່ອນຂຶ້ນບ້ານ. ສະບາຍດີພໍ່ແມ່ພີ່ນ້ອງອີກຮອບສອງເນາະ. ນີ້ໆໆ ງານນີ້ເຮີ້ຍ ນີ້ ນີ້ ເອີ ພໍດີເລີຍ ພໍແລ້ວ ເອົາອັນດຽວນີ້ພໍ. ປາດ ດົກຂະໜາດໝາກກະຖິນ ນີ້ໝາກນ້ອຍມັນໂຄດດົກ. ເອີ ມາດູດິ ນີ້ ປາດ ງາມຂະໜາດ ໂຕນີ້ພໍດີກິນເລີຍ. ໂຄດງາມ. ດຽວເຮົາຂຶ້ນໄປກິນຕຳບັກຫຸ່ງແຊບໆ ກິນກັບເຂົ້າປຸ້ນ. ເອີ ໄປແມັກໂຄບາດນີ້ ຊື້ອັນນັ້ນມາກິນກ່ອນ. ຊື້ຫຍັງ? ຊື້ສົ້ມຕຳມາເຮັດກິນ ໄອ້ອັນນັ້ນ ໜົມຈີນ ນີ້ກິນກັບອັນນີ້ອະລ່ອຍ ກິນອ່ອນ. ເອີ ບໍ່ໄດ້ກິນເຫິງເລີຍ. ກິນໄດ້ ແຕ່ວ່າບໍ່ໄດ້ໄປດອກເດືອນນີ້ ໄປກາງເດືອນເອົາ ເພາະວ່າໝູຍັງຫຼາຍ. ງາມເດີ ໄປເບິ່ງແດ່ ງາມເດ້. ນີ້ທຸກຄົນ ຫຼັງຈາກເຮົາໄປເກັບໝາກກະຖິນ ຫຼືວ່າໄປເລາະຫຼິ້ນແລ້ວເນາະ ເຮົາກໍຊິມາຕຳບັກຫຸ່ງແຊບໆ ກິນຕອນເພນເນາະ. ນີ້ ຮອບທ່ຽງ ຕຳເຜັດໆ ແຊບໆ ກິນກັນ. ອັນນີ້ຕຳງ່າຍໆ ໃສ່ໝູຍໍ ໃສ່ເຂົ້າປຸ້ນເທົ່ານັ້ນເນາະ ແບບບໍ່ໄດ້ໃສ່ຫອຍໃສ່ຫຍັງ ເພາະວ່າກິນຫອຍບໍ່ໄດ້ ກິນຊຸດນັ້ນລະບິດທ້ອງ ກໍເລີຍບໍ່ໄດ້ໃສ່ເນາະ. ເຮົາກໍຕຳບັກຫຸ່ງຊື່ໆ ແລ້ວກໍໃສ່ໝູຍໍ ໃສ່ເຂົ້າປຸ້ນເອົາ ຕຳຊົ່ວແບບທຳມະດາເລີຍ. ບັກຫຸ່ງກໍກອບດີເດ້ ຟັງສຽງກໍກອບໆ. ບໍ່ມີໃນບັກຫຸ່ງ. ເສັ້ນບັກຫຸ່ງງາມ ກອບໆເດ້. ໝູຍໍເຮົາກໍລວກມາຮຽບຮ້ອຍແລ້ວເນາະ ເຮົາກໍຊິລໍຕຳໃສ່ນີ້. ໂອ້ຍ ຮ້ອນຂະໜາດ ຝົນກໍບໍ່ຕົກ ຮ້ອນ. ນີ້ເສັ້ນບັກຫຸ່ງເຮົາງາມຂະໜາດ ເຮົາສັບຮຽບຮ້ອຍແລ້ວ ເຮົາກໍຊິໄປຕຳເນາະບັດນີ້. ດຽວໃສ່ເບິດ ຢ້ານກິນບໍ່ເບິດເນາະ. ອັນນີ້ໝູຍໍທີ່ເຮົາໄປລວກເນາະ ມາຕຳນຳກັນບັດນີ້. ມາ ບັດນີ້ເຮົາມາຕຳກັນ ໃສ່ພິກແຫ້ງລົງໄປເນາະ ກະທຽມສາມກີບ ໃສ່ເສັ້ນບັກຫຸ່ງນຳພ້ອມ ຕຳໃສ່ແຫຼກໄວ້ ແລ້ວກໍໃສ່ເກືອໄປໜ້ອຍໜຶ່ງເນາະ. ຕຳບັດນີ້ ແດດນຳ ບໍ່ຄ່ອຍເຫັນປານໃດ. ດຽວຕຳ ເຮົາຕຳຊິບໍ່ແຫຼກປານໃດເນາະ ຕຳແຫຼກຫຼາຍດຽວມັນເຜັດ. ໃສ່ປະມານນີ້ແຫຼະ. ເຮົາກໍເອົາໝາກເລັ່ນ ໝາກເລັ່ນເປັນລາຊະນີເນາະ. ໃສ່ກະທຽມບໍ່ເບິດ ບໍ່ເຫັນ. ໝາກເລັ່ນບໍ່ໄດ້ຊື້ເນາະ ມີແຕ່ໝາກເລັ່ນອັນນີ້ ກໍໃສ່ໄດ້ຄືກັນ ກໍແຊບໄປອີກແບບ. ຕາມດ້ວຍບັກນາວບີບລົງໄປ ບັກນາວສາມໜ່ວຍເນາະ ເພາະວ່າບັກນາວນ້ອຍ ເຮົາກໍເລີຍໃສ່ເປັນສາມໜ່ວຍເອົາ. ມັນແດດ ບໍ່ຮູ້ວ່າຊິເຫັນແຈ້ງບໍ່ ແດດສ່ອງແຮງ. ສົ້ມໆ ຫວານໆ ນະ ຕຳແບບ ໃສ່ຫຼາຍໆ. ສ່ວນອັນນີ້ເປັນສີສັນເນາະ. ມາປຸງບັດນີ້ ນີ້ຄືນ້ຳຕານປີ๊ບ ເຮົາໃສ່ ຜູ້ໃດມັກຫວານສ່ຳໃດກໍໃສ່ຕາມໃຈມັກເລີຍເນາະ ຈັກໃສ່ຫວານໜ້ອຍຫວານຫຼາຍ ແຕ່ຂ້ອຍຊິເນັ້ນແບບຫວານໆ ນົວໆ ເຄັມໆ ແບບສາມລົດເນາະ ມັນກໍຊິໄດ້ກົມກ່ອມ. ທີ່ຂາດບໍ່ໄດ້ເລີຍກໍຄືຜົງນົວ ໃສ່ລົງໄປ ຊ້ອນໜຶ່ງກັບເຄິ່ງໜຶ່ງ ບໍ່ແມ່ນຊ້ອນໃຫຍ່ເນາະ ຊ້ອນນ້ອຍໆ. ໂອ້ຍ ແລ້ວກໍນ້ຳປາແດກເນາະ ລືມວ່າຕົວເອງເປີດຝາແລ້ວ ໄປສັ່ນເຫຍເບິດ. ໃສ່ສອງບ່ວງພໍເນາະ. ສຸດທ້າຍເຮົາກໍໃສ່ນ້ຳປາ ໃສ່ໄປຊ້ອນໜຶ່ງເລີຍ ເພາະວ່າໃສ່ປາແດກບໍ່ຫຼາຍ. ເຮົາກໍຍວກທຸກຢ່າງມັນເຂົ້າກັນເນາະ. ແຄ່ນີ້ກໍໜ້າກິນແລ້ວ ສີສັນເປັນຕາແຊບ ແຊບ. ໝາກເລັ່ນອັນນີ້ຊິໃສ່ຫຼາຍ ເພາະວ່າມັນບໍ່ມີນ້ຳຄືໝາກເລັ່ນເຮົາຕຳບັກຫຸ່ງເນາະ ເປັນໝາກເລັ່ນລາຊິນີຫຍັງນີ້ແຫຼະເຂົາເອີ້ນ ຊື້ມາດົນແລ້ວ ແຕ່ວ່າກິນບໍ່ເບິດຈັກເທື່ອ. ເຮົາກໍຊິໃສ່ເສັ້ນບັກຫຸ່ງລົງເນາະບັດນີ້ ເອົາສາກອອກກ່ອນ. ໃສ່ເສັ້ນບັກຫຸ່ງແລ້ວກໍໃສ່ໝູຍໍເນາະ ໃສ່ໄປເຄິ່ງໜຶ່ງກ່ອນ ເພາະວ່າເຕັມຄົກ. ເຮົາຕຳກິນເອງນີ້ ເຮົາຊິເນັ້ນເສັ້ນເນາະ ເພາະວ່າເຮົາຊື້ມາກິນນະ ເສັ້ນນິດດຽວ ເຮົາຊິເນັ້ນແບບພວກໝາກເລັ່ນໝາກອັນນີ້ ເຮົາກໍເລີຍແບບຕຳກິນເອງຫຼາຍກວ່າ. ໃສ່ເສັ້ນເຂົ້າປຸ້ນໄປໜ້ອຍໜຶ່ງເນາະ ໃສ່ບໍ່ຫຼາຍ ໄວ້ກິນກັບເອົາ ໃສ່ໄປໜ້ອຍດຽວພໍ. ເຮົາກໍຍວກມັນເຂົ້າກັນແບບນີ້ ຄ່ອຍໆ ຍວກເນາະ ເພາະມັນເຕັມຄົກ ເຮັດແຮງເດ້ເຫຍ. ນີ້ສີສັນຂຶ້ນມາແລ້ວ. ໄດ້ແລ້ວ. ເຕັມຄົກໂພດ ເຫຍລູກຜູ້ພາຍ ບໍ່ເປັນຫຍັງເນາະ. ແລ້ວຮຽບຮ້ອຍເນາະ ຕຳບັກຫຸ່ງ ດຽວຊິໄປເທໃສ່ຖາດນີ້. ມາ ບັດນີ້ເຮົາຊິມາເທໃສ່ຖາດ. ໜ້າກິນແຮງ. ບໍ່ໄດ້ກິນ 3 ອາທິດແລ້ວ ຕັ້ງແຕ່ບໍ່ສະບາຍມາ ຄິດຢາກຕຳບັກຫຸ່ງແຮງໆ. ໄດ້ກິນສົມໃຈແລ້ວເດີ. ໃສ່ໝູຍໍເຮົາລົງໄປເນາະ. ມື້ນີ້ບໍ່ມີໃນກະຖິນເນາະ ເພາະວ່າໃນກະຖິນມັນບໍ່ແກ່ ມີແຕ່ໂຕອ່ອນ. ນີ້ມີແຕ່ອ່ອນໆ ແບບນີ້ ເປັນຕາແຊບ ໜ້າກິນຂະໜາດ. ຊົ່ວຕຳບັກຫຸ່ງ. ແຊບ. ມາເດີທຸກຄົນ ມາກິນນຳກັນ. ໜ້າຕາ ນີ້ ດຽວມາຊິມໃຫ້ເບິ່ງເນາະ ແລ້ວກໍຊິໄປກິນແຊບໆ ແບບປາແດກນົວໆ ນີ້. ຂໍອະໄພ ເປັນກະປຸ້ນ ແຊບ ເລືອກເອົາ ກິນກັບກະຖິນອ່ອນ. ແຊບ ເຮົາຈະຮ້ອນແຮງ. ຄົບລົດ ທັງເຜັດ ທັງເຄັມ ທັງນົວ ທັງຫວານ. ມາເດີ ກິນແຊບໆ ອີກຄຳໜຶ່ງເນາະ ດຽວເຂົາລໍຫິວເຂົ້າ. ກິນນີ້ໄປເດີ ກິນກ່ອນ ສະບາຍດີ.